ໃນການໂອ້ລົມກັນຄື 4-5 ເດືອນນີ້ນະ ຖ້າວ່າເພິ່ນມາຮ້ອງມາຂໍ ນ້ອງກໍວ່າຊິເອົາເນາະ. ແຕ່ນ້ອງພ້ອມເຕັມຮ້ອຍບໍ່ນ້ອງລະ? ພ້ອມ. ໂອ້ ຄ່າສິນສອດຄ່າລອງນ້ອງນີ້ ມື້ໜຶ່ງນ້ອງໃຊ້ເງິນເບິດເທົ່າໃດນ້ອງລະ? ປະມານ 3-4 ແສນຫັ້ນນະ. 4 ແສນ. ໂດຍ. ມື້ລະ 30 ພັນ 30 40 ບໍ່? ແມ່ນ. ປະມານນີ້ເນາະ. ໂດຍ. ແສດງວ່ານ້ອງບໍ່ໄດ້ຄ່ອຍໄດ້ໃຊ້ເນາະ. ມີແຕ່ວ່າຊື້ຂອງຈຳເປັນ. ແມ່ນ. ໂອ້ 3-4 ແສນນີ້ກະ ຕໍ່ເດືອນ 600 ໜຶ່ງເນາະ. ຖ້າຜູ້ບ່າວຊິດູແລເດືອນລະ 3-4 ພັນບາດແບບນີ້ ເອົາບໍ່? ເອົາ. ເນາະທຸກຄົນເນາະ ກໍຖືວ່າມານີ້ກໍມາຫາທາງຜູ້ສາວອີກແລ້ວທຸກຄົນເອີຍ. ໂດຍ. ກໍເປັນຜູ້ສາວເຈົ້າເກົ່າເຈົ້າເດີມເນາະ ຫຼາຍໆຄົນກໍຄືຊິຮູ້ຈັກແຫຼະເນາະ ນ້ອງນາເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ. ສະບາຍດີເນາະທຸກຄົນ. ກໍຈັ່ງໃດກໍໃຫ້ນ້ອງແນະນຳໂຕໃໝ່ອີກເທື່ອໜຶ່ງເນາະ. ໂດຍ. ຊື່ໃດນ້ອງລະ? ຊື່ນິ. ນ້ອງນິ. ໂດຍ. ອາຍຸຈັກປີນ້ອງລະ? 19. 19 ປີ. ຄືນ້ອງກະ ທີ່ຜ່ານມານ້ອງກະເຄີຍເປີດໃຈຢູ່ເນາະ. ແມ່ນ. ກະດົນເຕີບເນາະນ້ອງຫຼ້າເນາະ. ໂດຍ. 2-3 ເດືອນທີ່ວ່າບໍ່ໄດ້ມາໂອ້ມາລົມກັນເນາະ. FC ຫຼາຍຄົນເພິ່ນກະວ່ານ້ອງນີ້ມີຊູ້ມີແຟນ ຫຼືວ່າປິດຄິດປິດໃຈໄປແລ້ວ. ຄືມື້ນີ້ກະໄດ້ມີໂອກາດເນາະ ມານັ່ງມາໂອ້ລົມກັນ ແລ້ວກະມາຖາມໄຖ່ເລື່ອງລາວທີ່ຜ່ານມາເນາະ. ໂດຍ. ຄືນ້ອງເປີດໃຈຮອບທີ່ແລ້ວນະ ມີຄົນໂອ້ຄົນລົມຢູ່ບໍ່? ມີ. ມີຈັກຄົນນ້ອງລະ? ຄົນດຽວ. ຄົນດຽວ. ແມ່ນ. ໂອ້ ລົມກັບເພິ່ນມານີ້ຈັກເດືອນ? ໄດ້ 2 ເດືອນ. 2 ເດືອນ. ໂດຍ. ໂອ້ ໂດຍ ກໍຖືວ່າຄິດວ່າເພິ່ນນີ້ ຄືຄົນທີ່ຊິເຂົ້າມາເບິ່ງແຍງດູແລເຮົາ ຄິດວ່າແມ່ນເນາະ. ໂດຍ. ແລະເປັນຈັ່ງໃດມື້ນີ້ ຄືວ່າໄດ້ມາອອກມາຖ່າຍຄລິບໃໝ່ ມາແຈ້ງຂ່າວດີ ຫຼືວ່າມາເປີດໃຈໃໝ່? ເປີດໃຈໃໝ່. ເປີດໃຈໃໝ່. ໂດຍ. ເຫັນໄໝ ຜູ້ບ່າວໄປໃສເບິດແລ້ວ? ເສຍເບິດແລ້ວ. ເສຍເບິດ ໄດ້ເສຍເບິດແລ້ວ ເພິ່ນງຽບເລີຍບໍ? ແມ່ນ. ໂອ້ ເປັນຈັ່ງໃດ ພໍເລົ່າໃຫ້ຟັງໄດ້ບໍ່ ວ່າເປັນຈັ່ງໃດ ຕົ້ນປາຍສາເຫດເປັນຫຍັງເພິ່ນຕ້ອງງຽບໄປນີ້? ນ້ອງກໍບໍ່ແນ່ໃຈ ເພິ່ນມີຄົນໃໝ່ ຫຼືວ່າບໍ່ ຫຼືວ່າຈັ່ງໃດຫັ້ນນະ. ແບບນ້ອງແຊັດຖາມກິນເຂົ້າກິນນ້ຳຫຍັງ ເພິ່ນກໍບອກເບິ່ງຊື່ໆ ແຕ່ເພິ່ນບໍ່ຕອບ. ໂອ້. ສົມມຸດວ່າເທື່ອກໍສອງສາມມື້ ເພິ່ນກໍແຊັດມາຫານ້ອງ ເຮັດຫຍັງຢູ່ ເທົ່ານັ້ນ ແລ້ວກໍແລ້ວ. ໂອ້. ນ້ອງກໍຄິດແບບເພິ່ນຄືຊິມີຜູ້ໃໝ່ແລ້ວຫັ້ນນະ. ຄິດເນາະ ຄິດໃນໃຈເຮົາເນາະ. ໂດຍ. ໃນກໍລະນີທີ່ວ່າອ່ານແລ້ວບໍ່ຕອບເນາະ. ແມ່ນ. ຖ້າໃນກໍລະນີແບບວ່າບໍ່ອ່ານ ບໍ່ຫຍັງເລີຍນີ້ ຍັງຄິດວ່າເພິ່ນມີບັນຫາທາງໂທລະສັບບໍ່ ຫຼືວ່າທາງລາຍ ທາງເຟສບໍ່ເນາະ. ໂດຍ. ຄົນທາງໃດນ້ອງລົມ? ຄົນທາງອັນ ເພິ່ນຢູ່ລະຍອງ. ຢູ່ລະຍອງ. ແມ່ນ. ເປັນໜຸ່ມຝັ່ງໄທ. ໂດຍ. ໂອ້. ໂດຍ ຄືແບບເບິ່ງໄປຕາມທີ່ວ່າເພິ່ນອ່ານ ແຕ່ວ່າດົນໆຈຶ່ງຕອບ. ໂດຍ ກໍເລີຍຄິດວ່າເພິ່ນນີ້ອາດຈະແບບມີຄົນໃໝ່ ສະຖານະບໍ່ຄືເກົ່າເນາະ. ແມ່ນ. ຕອນແລກໆຄຸຍກັນນະ ຈັ່ງໃດ ມີຄວາມຫວານໃຫ້ກັນຢູ່ບໍ່? ມີ. ໄດ້ເຖິງຂັ້ນຄົບຫາເປັນຊູ້ເປັນແຟນບໍ່? ໂດຍ. ໂອ້. ແຕ່ພໍສັກພັກມານີ້ກະມີການປ່ຽນແປງ. ແມ່ນ. ເນື່ອງຈາກວ່າມີຜູ້ສາວໂສດເປີດໃຈຫຼາຍ. ແຕ່ວ່ານ້ອງຄິດວ່າເພິ່ນໜ້າຈະມີຜູ້ສາວໃໝ່ເນາະ. ແມ່ນ. ນ້ອງຢາກຄຸຍເພິ່ນມານີ້ດົນສ່ຳໃດແລ້ວຊັ້ນນີ້? 2-3 ເດືອນແລ້ວໄດ໋. ໂອ້ ກໍຖືວ່າດົນພໍສົມຄວນເນາະ ກໍຖືວ່ານ້ອງນີ້ຄືຊິແບບວ່າໝົດຫວັງແລ້ວເນາະ ວ່າງ່າຍກັນເນາະ. ແມ່ນ. ອ້າຍເພິ່ນຄືຊິບໍ່ກັບມາແລ້ວ ວ່າງ່າຍກັນເນາະ. ກໍເລີຍອອກມາເປີດໂອກາດຕົວເອງອີກເທື່ອໜຶ່ງເນາະ. ໂດຍ. ໂດຍ ອ້າວ ມາເປີດຮອບນີ້ ຄືໃນຮອບກ່ອນກໍນ້ອງກໍໄດ້ບອກສະເປັກບໍ່ ຫຼືວ່າອາຍຸອີ່ຫຍັງຫັ້ນນະ ຮຽບຮ້ອຍເນາະ. ມື້ນີ້ຈັ່ງໃດ ຊິມີການປ່ຽນແປງບໍ່ ອາຍຸຂອງໜຸ່ມໆນີ້ນະ ນ້ອງຊິຈຳກັດໄວ້ຫຼາຍປານໃດ? ເອົາ 60 ກໍພໍ. 60 ແມ່ນບໍ່? ໂດຍ. ຕ້ອງເລືອກເປັນໜຸ່ມໄທໜຸ່ມລາວບໍ່? ບໍ່ເລືອກ ໄດ້ເບິດ. ໄດ້ເບິດເນາະ. 60 ລົງມາເນາະ. ໂດຍ. ຄືນ້ອງຮັບໄດ້ແມ່ນບໍ່? ແມ່ນ. ຄືນ້ອງກໍເຄີຍລົມຢູ່ແມ່ນບໍ່? ໂດຍ. ໂດຍ ນ້ອງຊິເອົາເຮັດສາມີໄດ້ບໍ່ນ້ອງລະ? ໄດ້ ແຕ່ວ່າຕ້ອງເບິ່ງໃຈກັນກ່ອນ. ມີການເບິ່ງໃຈ ຕ້ອງເບິ່ງກັນດົນບໍ່? ປະມານ 3-4 ເດືອນກໍໄດ້. 3-4 ເດືອນ. ອໍ 3-4 ເດືອນ ຖ້າວ່າເພິ່ນໂອເຄ ນ້ອງໂອເຄນີ້ ເພິ່ນມາຂໍໄດ້ບໍ່? ໄດ້. ໝັ້ນໃຈເນາະ? ໂດຍ. ຄືໃນກໍລະນີ ຫຼືວ່າມື້ນີ້ເນາະ ທີ່ນ້ອງມາເປີດໃຈນີ້ ຄືພ້ອມທີ່ຈະສະຫຼະໂສດເລີຍແມ່ນບໍ່? ໂດຍ. ບໍ່ຕ້ອງເບິ່ງໃຈກັນດົນເນາະ. ແມ່ນ. ເນັ້ນເວລາເພິ່ນເຂົ້າມາແລ້ວກະສື່ສານກັນເນາະ. ໂດຍ. ວ່າແຕ່ລະເລື່ອງນີ້ເຮົາຊິເຂົ້າໃຈກັນບໍ່? ໃຈເຮົາຊິຕົງກັນຫຼືບໍ່ເນາະ. ໂດຍ. ແຕ່ຖ້າວ່າໃນການພ້ອມສະຫຼະໂສດນີ້ ແຕ່ເພິ່ນຢາກໄດ້ນ້ອງໄປຢູ່ນຳເພິ່ນເດ້ ຢູ່ນຳຜູ້ບ່າວນ້ອງຊະໄປ ວ່ານີ້ ນ້ອງຊິໄປໄດ້ບໍ່? ແນວໃດ? ຍັງບໍ່ຮູ້. ໂດຍ. ເປັນແນວໃດຕອນນີ້ ຄືວ່າຍັງບໍ່ຮູ້ ມັນຍັງບໍ່ມີຫຍັງແນ່ນອນບໍ່ ຫຼືວ່າແນວໃດ? ໂດຍ. ແບບນ້ອງກໍຍັງຢາກຢູ່ບ້ານຕົວເອງຫັ້ນນະ. ໂອ້ ແບບວ່າຖ້າວ່າຈະສ້າງຄອບຄົວ ຖ້າຫາກວ່າມື້ໃດມື້ໜຶ່ງແບບມາໝັ້ນມາຂໍກໍເນາະ ໝັ້ນໄດ້ຂໍໄດ້ ແຕ່ຢາກຂໍຢູ່ບ້ານກ່ອນແມ່ນບໍ່? ໂດຍ. ແຕ່ຖ້າມື້ໃດແບບຢາກໄປຢູ່ນຳສາມີ ຈັ່ງໄປວ່າຊີ້ເນາະ. ໂດຍ. ມື້ໃດພ້ອມຈັ່ງໄດ້ໄປ. ໂດຍໆ ແລ້ວທຸກມື້ນ້ອງຢູ່ກັນທັງໝົດຈັກຄົນໃນເຮືອນ? ຫ້າຄົນ. ຫ້າຄົນບໍ່? ມີໃຜແດ່ຫ້າຄົນ? ມີພໍ່ ແລ້ວກໍມີເອື້ອຍ ມີນ້ອງສອງຄົນ. ໂອ້. ແລ້ວກໍນ້ອງນຳ. ໂດຍ ໂດຍ ໂດຍ. ທາງແມ່ເດ້ນ້ອງຫຼ້າ? ແມ່ນ້ອງຫາກະເສຍ. ໂອ້ ທີ່ວ່າແມ່ນ້ອງເປັນໂລກຫຍັງເກາະ ທີ່ນ້ອງວ່ານະ? ເພິ່ນເປັນຕັບ. ເພິ່ນເປັນໂລກຕັບເນາະ. ໂອ້ ເສຍໃຈນຳນ້ອງຫຼ້າເນາະ. ໂດຍ. ເພິ່ນເສຍດົນແລ້ວບໍ່ນີ້? ຫາກະໄດ້ເດືອນໜຶ່ງ. ເຮັດບຸນນຳເພິ່ນແຫຼະ? ເຮັດແລ້ວ. ໂອ້ ເພິ່ນກະຖືວ່າບໍ່ເຈັບບໍ່ປວດບໍ່ປ່ວຍບໍ່ໄຂ້ເນາະ. ແມ່ນ. ກະຖືວ່າໝົດເວນໝົດກຳເພິ່ນຫັ້ນແຫຼະ. ຄັນຢູ່ ເພິ່ນວ່າເພິ່ນຊິເບິ່ງທໍລະມານເນາະ ເປັນໂລກຕັບນີ້ເນາະ. ໂດຍ. ຕາມເນາະທຸກຄົນເນາະ. ໂດຍ. ກໍເລີຍວ່າຍັງຢາກຢູ່ບ້ານຢູ່ເນາະ. ແມ່ນ. ຍັງບໍ່ຢາກໄປ ກໍເບິ່ງຈາກການໂອ້ລົມກັນເນາະນ້ອງຫຼ້າເນາະ ວ່າເພິ່ນຊິເຮັດໃຫ້ເຮົາແບບເຊື່ອໝັ້ນເຊື່ອຖືເພິ່ນໄດ້ສ່ຳໃດເນາະ. ເພາະວ່າໃນການທີ່ວ່າເຮົາຕັດສິນໃຈອອກໄປຢູ່ນຳເພິ່ນນີ້ ມັນກໍບໍ່ແມ່ນເລື່ອງນ້ອຍເນາະ. ແມ່ນ. ຕ້ອງເບິ່ງກ່ອນວ່າເພິ່ນນີ້ມີນິໄສແບບໃດ ເປັນຄົນແບບໃດເນາະ. ໂດຍ. ຄືນ້ອງຍັງບໍ່ທັນເຄີຍສ້າງຄອບຄົວແມ່ນບໍ່? ຍັງ. ຍັງບໍ່ເຄີຍ ແຕ່ວ່າເຄີຍມີແຟນຊື່ເນາະ. ໂດຍ. ຖ້າຄົນທີ່ເຂົ້າມາຈີບນ້ອງ ເພິ່ນອາດຈະມີລູກມານຳເດ້ນ້ອງຫຼ້າ ຮັບໄດ້ບໍ່? ຮັບໄດ້ບໍ່? ໄດ້. ຄິດວ່າມີລູກຕິດ. ໄດ້ເນາະ. ໂດຍ. ເພາະວ່າການທີ່ທາງນ້ອງກໍຈຳກັດອາຍຸໄວ້ສູງຫັ້ນນະ ເພາະສ່ວນຫຼາຍເພິ່ນກໍຕ້ອງແນ່ນອນ ອາດຈະເຄີຍມີເມຍມາກ່ອນ ຫຼືອາດຈະມີລູກຕິດ ບາງຄົນກໍລູກໃຫຍ່ແລ້ວ ບາງຄົນກໍລູກຍັງນ້ອຍກໍມີຫັ້ນນະ. ແຕ່ໃນສ່ວນນີ້ບໍ່ມີບັນຫາກັບນ້ອງລະວ່າ? ບໍ່ມີ. ບໍ່ມີເນາະ. ໂດຍ. ໂອເຄ ເຮົາຖາມໄວ້ ເພາະວ່າຫຼາຍໆຄົນນີ້ 100 ສ່ວນ 100 ມັນຕ້ອງມີແບບນີ້ຢູ່ແລ້ວເນາະ. ຈັ່ງໃດປີນີ້ ເຮັດນາຢູ່ບໍ່ປີນີ້? ເຮັດຄືເກົ່າ. ເຮັດຄືເກົ່າ. ໂດຍ ເຮັດໄຮ່ເຮັດນາເປັນເບິດແມ່ນບໍ່ເນາະ? ເປັນເບິດ. ເຮັດແນວຢູ່ແນວກິນ ເປັນເບິດ. ໂອ້ ເກັ່ງແລ້ວດີເນາະ. ກໍສົມກັບວ່າພ້ອມສະຫຼະໂສດແລ້ວເນາະ ດ້ວຍຄວາມທີ່ເຮົາກໍ ເອົາງ່າຍໆຄືເປັນແມ່ບ້ານ ເປັນແມ່ສີເຮືອນໄດ້ເນາະ. ໂດຍ. ນ້ອງມີສະເປັກໃນຕົວຢູ່ບໍ່ນ້ອງຫຼ້າ? ບໍ່ມີ ແນວໃດກໍໄດ້. ບໍ່? ໂດຍ. ຢ້ານວ່າຜູ້ຈົບຜູ້ງາມເນາະ ຢ້ານວ່າມັກຄົນໜ້າຕາດີ ຄົນສູງ ຕ້ອງເລືອກແບບ ເນາະ ເພີເຟັກຈັ່ງຊີ້ວະ. ໂດຍ. ຄືວ່າລະ ຄັນຊິໄວ້ມຸມໜຶ່ງກະເຫັນຈັ່ງວ່າໄດ້ເນາະ ເຫັນຕົວຈິງກັນຈັ່ງຊິວ່າໄດ້ແມ່ນບໍ່? ວ່າມັກຫຼືບໍ່ມັກແມ່ນບໍ່? ໂດຍ. ສຳລັບນ້ອງເນັ້ນເວລາເຈີກັນບໍ່ ຫຼືວ່າເນັ້ນເວລາຄຸຍກັນຈັ່ງໃຫ້ມີຄວາມຮູ້ສຶກມັກນີ້? ຄຸຍກັນກ່ອນ. ເນັ້ນເວລາຄຸຍແມ່ນບໍ່? ແມ່ນ. ຖ້າແບບວ່າຄິດຄຸຍກັນແລ້ວ ເອີຍ ຕ່າງຄົນຕ່າງຄຸຍແບບມີຄວາມສຸກເນາະ ຢາກເຫັນໜ້າເຫັນຕາປະມານນີ້ເນາະ. ແມ່ນ. ແລ້ວເພິ່ນຢາກມາຫານີ້ໄດ້ບໍ່ຊະ? ໄດ້. ໄດ້ແມ່ນບໍ່? ໂດຍ. ໄປຫາຢູ່ເຮືອນກໍໄດ້ບໍ່? ໄດ້. ໄດ້ເນາະທຸກຄົນເນາະ. ຄືຕັ້ງແຕ່ນ້ອງເປີດໃຈມາຮອບກ່ອນເນາະ ມີຜູ້ບ່າວມາຫາຢູ່ບໍ່ນ້ອງຫຼ້າ? ຍັງ. ຍັງບໍ່ມີບໍ່? ໂດຍ. ຄືເປັນແນວໃດ ເພິ່ນບໍ່ມີໂອກາດໄດ້ມາ ຫຼືວ່ານ້ອງບໍ່ສະດວກຕ້ອນຮັບເພິ່ນ? ເພິ່ນບໍ່ມີໂອກາດ ແບບເພິ່ນຄາວຽກເພິ່ນຫັ້ນນະ. ໂດຍ ເປັນເຮັດວຽກເຮັດງານເພິ່ນເນາະ. ແມ່ນ. ຄືຖ້າວ່າໃນຮອບນີ້ນີ້ ຖ້າວ່າເພິ່ນຢາກມາມື້ສອງມື້ນີ້ ນ້ອງສະດວກບໍ່? ສະດວກ. ສະດວກ ຍິນດີຕ້ອນຮັບເນາະ. ໂດຍ. ປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຍັງ. ຍັງບໍ່ໄດ້ເຮັດບໍ່? ແມ່ນ. ອອກຈາກວຽກນັ້ນກໍບໍ່ໄດ້ໄປໃສເລີຍແມ່ນບໍ່? ຍັງ. ວາງແຜນຢູ່ບໍ່ໃນຊີວິດປະຈຳວັນນີ້ ວາງແຜນຊິໄປທາງໃດຢູ່ບໍ່? ວ່າຊິລົງໄທ ແຕ່ວ່າຖ້າເຮັດນາແລ້ວ. ໂອ້ ຫຼັງຈາກເຮັດນາແລ້ວ. ແມ່ນ. ການລົງໄທຂອງນ້ອງນີ້ມີຄົບແລ້ວບໍ່ ອັນບັດອີ່ຫຍັງນະ? ຍັງ. ແຕ່ວ່າໃກ້ຊິ ຖ້າຟັງວ່າອ້າຍເພິ່ນຊິເອົາໂອນເງິນມາໃຫ້ ແລ້ວເພິ່ນຊິໄປໃຫ້ເຮັດໃຫ້. ອ້າຍຂອງນ້ອງຢູ່ຝັ່ງໄທ. ແມ່ນ ແຕ່ວ່າເພິ່ນກໍມີຄອບຄົວແລ້ວ ແຕ່ເພິ່ນກັບນ້ອງກໍບໍ່ຢາກສໍ້ປານໃດຫັ້ນນະ ເຮັດກໍໄດ້ ບໍ່ເຮັດກໍໄດ້. ອ່ະ ກໍເບິ່ງຕາມຄວາມຈຳເປັນ ເລື່ອງຄວາມເປັນຈິງເຮົາແຫຼະເນາະ. ບາງທີເຮົາຢູ່ບ້ານ ລາຍໄດ້ລາຍຈ່າຍເຮົາກະມັນບໍ່ຄ່ອຍມີ ກະຖ້າວ່າຈຳເປັນຕ້ອງໄປກໍຕ້ອງໄດ້ໄປແຫຼະນ້ອງຫຼ້າ. ໂດຍ ກໍດີກັນທີ່ອ້າຍເພິ່ນນີ້ຍື່ນມືເຂົ້າມາຊ່ວຍເນາະ. ແລ້ວແບບຄືນ້ອງບໍ່ໄດ້ໄປເຮັດວຽກແບບນີ້ ແບບເງິນຄຳໃຊ້ນີ້ມາແຕ່ໃສນ້ອງຫຼ້າ? ເອົານຳພໍ່. ເອົານຳພໍ່. ພໍ່ເພິ່ນປະກອບອາຊີບຫຍັງ? ພໍ່ນ້ອງເພິ່ນໄປເຮັດອັນງານຢູ່ສວນທຸລຽນ. ໂອ້ ເພິ່ນຢູ່ໄທ. ປັດຈຸບັນນີ້ພໍ່ຢູ່ໄທບໍ່? ແມ່ນ ແຕ່ວ່ານ້ອງຢູ່ນຳນີ້ກໍຄືລຸງ ແຕ່ວ່າເອີ້ນພໍ່. ແບບເພິ່ນລ້ຽງມາແຕ່ນ້ອຍບໍ່? ແມ່ນ. ໂອ້ ຄືພໍ່ເກີດນ້ອງນີ້ຢູ່ໄທ. ແມ່ນ. ຢູ່ສວນທຸລຽນ. ແມ່ນ. ໂດຍ ໂດຍ ໂດຍ. ໂອ້ ໂດຍ. ແມ່ນແຫຼະ ການຢູ່ນຳກັນແຕ່ນ້ອຍເນາະ ຄວາມສຳພັນວ່າງ່າຍ ຄວາມຮັກແພງກັນເນາະ. ແມ່ນ. ໂດຍ ໂດຍ ໂອ້ ກໍສະແດງວ່າພໍ່ຜູ້ນີ້ໄປເຮັດນາ. ແຕ່ວ່າພໍ່ຜູ້ນັ້ນເພິ່ນຝາກເງິນມາໃຫ້ໃຊ້ຢູ່ທຸກໆເດືອນບໍ່? ກໍບໍ່ທຸກເດືອນ. ເທື່ອກໍ 2 ເດືອນເພິ່ນໃຫ້ເທື່ອໜຶ່ງ. ຄືວ່າລະເພິ່ນກໍໄປຫາເງິນຢູ່ພຸ້ນເນາະ. ແມ່ນ. ເພິ່ນກໍໃຫ້ຕາມງົບປະມານເພິ່ນຫາໄດ້ແຫຼະເນາະ. ໂດຍ ຄືກ່ຽວກັບຜູ້ບ່າວນ້ອງຫຼ້າເນາະ ແບບວ່າເພິ່ນກິນເຫຼົ້າກິນເບຍສູບຢາແບບນີ້ ນ້ອງຊິຮັບເພິ່ນໄດ້ບໍ່? ນ້ອງພັດບໍ່ມັກຄົນສູບຢາກິນເຫຼົ້າຫັ້ນນະ. ບໍ່ມັກຄົນ ແຕ່ວ່າກິນກໍກິນໄດ້ ແຕ່ບໍ່ໃຫ້ແບບເກີນຫັ້ນນະ. ກິນຫອມປາກຫອມຄໍເນາະ. ແມ່ນ. ງ່າຍໆ ກໍ ຫອມໄປຫອມມາເຊໄປ ຫົວບໍ່ໄດ້ເດ້ເນາະ. ໂອ້ຍ ຍາກຫຍັງ ເຈົ້າເຊຂ້ອຍກໍເຊກັນແລ້ວບັດນີ້. ແຕ່ວ່າສູບຢານີ້ບໍ່ມັກເນາະ. ໂດຍ. ໂດຍ ໂດຍ ກິນເຫຼົ້າກິນເບຍກໍຄືວ່າແຫຼະ ຖ້າວ່າດົນໆເທື່ອກໍຊິໃຫ້ກິນຢູ່ດອກເນາະ. ແມ່ນ. ໂດຍ ແບບອາຊີບຂອງເພິ່ນເດ້ນ້ອງຫຼ້າ ມັກຜູ້ບ່າວເຮັດອາຊີບຫຍັງ? ອາຊີບຫຍັງກໍໄດ້ເບິດ ນ້ອງບໍ່ໄດ້ຕິ. ບໍ່ຄິດໄວ້ນະວ່າ ມັກຜູ້ບ່າວແບບ ຢ່າງເຊັ່ນ ຕົວຢ່າງ ຜູ້ບ່າວເປັນທະຫານ ມັກຜູ້ບ່າວຕຳຫຼວດ ຊິວ່າຊີ້ນະ ຫຼາຍໆຄົນເຂົາເວົ້ານະ. ຫຼືວ່ານັກທຸລະກິດເນາະ. ມັກທຸລະກິດ ມັກພະນັກງານຫັ້ນນະ ຄິດໄດ້ຢູ່ບໍ່? ບໍ່ໄດ້ຄິດ. ບໍ່ໄດ້ຄິດເລີຍເນາະ. ໂດຍ. ແລ້ວແຕ່ອະນາຄົດ ແລ້ວແຕ່ເນື້ອຄູ່ເຮົາເນາະ. ແມ່ນ. ຊິໄດ້ເນື້ອຄູ່ເປັນພະນັກງານ ຫຼືວ່າເປັນຫຍັງກະເບິ່ງໄປນ້ອງຫຼ້າເນາະ. ໂດຍ. ຮອດມື້ຮອດຍາມມັນມາ ມາເອງດອກ ເນື້ອຄູ່ນີ້. ໂດຍ ໃນການໂອ້ລົມກັນຄື 4-5 ເດືອນນີ້ນະ ຖ້າວ່າເພິ່ນມາຮ້ອງມາຂໍ ນ້ອງກໍວ່າຊິເອົາເນາະ ແຕ່ນ້ອງພ້ອມເຕັມຮ້ອຍບໍ່ນ້ອງລະ? ພ້ອມ. ໂອ້ ຄ່າສິນສອດຄ່າດອງນ້ອງນີ້ຕ້ອງເທົ່າໃດອະ? ຍັງບໍ່ຮູ້ ຍັງບໍ່ໄດ້ຖາມເອື້ອຍຕອນນີ້. ຕ້ອງຖາມເອື້ອຍໃໝ່. ໃຜເປັນຜູ້ດູແລ ເອື້ອຍບໍ່? ແມ່ນ. ຕ້ອງຂຶ້ນຢູ່ກັບເອື້ອຍແມ່ນບໍ່? ໂດຍ. ໂອ້ ເອື້ອຍວ່າເທົ່າໃດກໍຕາມເອື້ອຍເນາະ. ແມ່ນ. ໂດຍ. ແສດງວ່ານ້ອງຢູ່ກັບເອື້ອຍມາຕັ້ງແຕ່ນ້ອຍເລີຍແມ່ນບໍ່ນີ້? ໂດຍ. ຢູ່ກັບເອື້ອຍແລ້ວກໍກັບລຸງທີ່ນ້ອງເອີ້ນພໍ່ນີ້ແມ່ນບໍ່? ແມ່ນ. ກໍເລີຍຕ້ອງຂຶ້ນຢູ່ກັບເພິ່ນເນາະ. ໂດຍ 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 ໂດຍ. ໂອ້ ແຕ່ວ່າເອື້ອຍນີ້ສ້າງຄອບຄົວແລ້ວບໍ່? ແມ່ນ. ທຸກຄົນເນາະ ຖ້າໃຜຢາກຮູ້ກໍຕ້ອງຖາມເອື້ອຍເພິ່ນ ແຕ່ຄືຊິບໍ່ແພງດອກເນາະ ຄິດວ່າ ຂຶ້ນຢູ່ກັບການວ່າເພິ່ນຊິມາຢູ່ນຳເຮົາ ຫຼືວ່າເອົາເຮົາໄປຢູ່ນຳເນາະ ນ້ອງຫຼ້າເນາະ. ໂດຍ. ມັນກໍຊິອີກແບບໜຶ່ງໄດ໋. ບໍ່ແນ່ເຈີຜູ້ດີດູແລເຮົາດີ ຫ້ວຍ ຄ່າດອງບໍ່ເອົາຢ່າອ້າຍວ່າຊີ້ ອ້າຍດູແລນ້ອງດີຢູ່ວ່າຊີ້ ກໍບໍ່ແນ່ເດ້ນ້ອງຫຼ້າເນາະ. ໂດຍ. ເອົາດ້ວຍຄວາມດີກໍ ຄືນ້ອງກໍເປັນຜູ້ສາວຂຶ້ນໃໝ່ນ້ອງຫຼ້າ ມັກໄປຫຼິ້ນໄປທ່ຽວຢູ່ບໍ່? ບໍ່ປານໃດ ດົນໆນ້ອງໄປເທື່ອ. ດົນໆໄປເທື່ອເນາະ. ແບບກາງຄ່ຳກາງຄືນນີ້ໄດ້ໄປຢູ່ບໍ່? ດົນໆຄືກັນ ແບບສົມມຸດວ່າມີງານວັນເກີດ ງານອີ່ຫຍັງ ໝູ່ກໍໄດ້ໄປ. ໂດຍ ຢ້ານວ່າແບບວ່າໄປຕີໄປຫຍັງແຕ່ລະມື້ແບບນີ້ນະ ບໍ່ໄດ້ໄປບໍ່? ມັກຢູ່ບໍ່? ບໍ່ປານໃດ. ໄດ້ແສງສີອະ. ໂດຍ ແຕ່ກໍຄືແບບໄປຢູ່ ແຕ່ເຮົາບໍ່ໄດ້ໄປດຸເນາະ. ແມ່ນ. ກໍເປັນໄປຕາມພາສາຜູ້ແສບຜູ້ສາວ ເນາະ ໄວລຸ້ນເນາະ ແບບວ່າເຮົາກໍຍັງບໍ່ທັນມີແບບ ມີລູກມີເຕົ້າ ວ່າງ່າຍໆກັນເນາະ. ຍັງບໍ່ມີຜູ້ຄຸມເນາະ. ໂດຍ. ມີຜູ້ຄຸມບໍ່ ຫຼືວ່າມີລູກມີເຕົ້າ ແບບມີພາລະທີ່ເຮົາຕ້ອງດູແລເນາະ. ມັນກໍຈັ່ງຄ່ອຍວ່າກັນໂຕນີ້. ແຕ່ວ່າລະຫວ່າງເລື່ອງແບບວາງແຜນແບບວ່າແລ້ວນາຈັ່ງຊິລົງໄທເນາະ ຖ້າເປັນໄປໄດ້ແມ່ນບໍ່? ແມ່ນ. ນ້ອງຢາກເຮັດງານຫຍັງນ້ອງລະ? ຮ້ານອາຫານ. ຮ້ານອາຫານເນາະ. ເປັນເດັກເສີບແບບນີ້ບໍ່? ແມ່ນ. ໂອ້ ໂດຍ. ຄືນ້ອງເຄີຍມີປະສົບການເລື່ອງຂາຍສົ້ມຕຳແມ່ນບໍ່? ໂດຍ. ນ້ອງເຄີຍງານສະຫວັນເນາະ. ແມ່ນ. ມາເປີດຂາຍນຳບ້ານບໍ່ໄດ້ບໍ່? ໄດ້. ຄືບໍ່ເປີດເນາະ? ນ້ອງບໍ່ມີງົບຫັ້ນນະ. ມັນໃຊ້ງົບຫຼາຍບໍ່ເນາະ ແມ່ນບໍ່? ກໍໜ້າຊິຫຼາຍຢູ່ຫັ້ນນະ. ຖ້າວ່າເຮົາຂາຍຕຳເນາະ ມັນກໍຕ້ອງມີຕູ້ແຊ່ຕູ້ຫຍັງເນາະ ນ້ອງຫຼ້າເນາະ. ແມ່ນ. ເພາະວ່າເຮົາຕ້ອງເກັບຂອງເນາະ. ພວກຫຼັກໆແມ່ນຂອງພວກທະເລເນາະ ສ່ວນຫຼາຍເນາະ. ໂດຍ. ກໍໃຊ້ງົບພໍປະມານໜຶ່ງເນາະ. ໂອ້ ແຕ່ວ່ານ້ອງມີພອນສະຫວັນທາງດ້ານນີ້ຢູ່ແລ້ວແມ່ນບໍ່? ເຂົາມີງົບເນາະ ສາມາດມີງົບມີຮ້ານນີ້ສາມາດເປີດໄດ້ເລີຍແມ່ນບໍ່? ໂດຍ. ໂອ້ ວ່າແລ້ວເຮົາມີພອນສະຫວັນຢູ່ ແຕ່ວ່າເວົ້າເລື່ອງເງິນທຸກມື້ຫຍັງກັນເນາະ. ແມ່ນ. ຈັບນິດຈັບໜ້ອຍນີ້ເງິນທຸກມື້ນີ້ແສນ 200,000 ຂຶ້ນໄປແລ້ວເດນີ້. ມື້ໜຶ່ງນ້ອງໃຊ້ເງິນເບິດເທົ່າໃດນ້ອງຫຼ້າ? ປະມານ 3-4 ແສນຫັ້ນນະ. 3-4 ແສນ. ແມ່ນ. ມື້ໜຶ່ງບໍ່? ບໍ່ ເປັນເດືອນ. ເດືອນໜຶ່ງ. ໂດຍ. ບໍ່ຜິດ. ເດືອນໜຶ່ງເບິດ 3-4 ແສນ. ໂດຍ. ມື້ລະ 30 ພັນ 30 40 ບໍ່? ແມ່ນ. ປະມານນີ້ເນາະ. ໂດຍ. ແສດງວ່ານ້ອງບໍ່ໄດ້ຄ່ອຍໄດ້ໃຊ້ເນາະ. ມີແຕ່ວ່າຊື້ຂອງຈຳເປັນ. ແມ່ນ. ໂອ້ 3-4 ແສນນີ້ກະ ຕໍ່ເດືອນ 600 ໜຶ່ງເນາະ. ຖ້າຜູ້ບ່າວຊິດູແລເດືອນລະ 3-4 ພັນບາດແບບນີ້ ເອົາບໍ່? ເອົາ. ເອົາເນາະ. ໂດຍ. ຍັງດີເລີຍເນາະ. ແມ່ນ. ຈັກໃຊ້ເງິນເດືອນລະ 3-4 ແສນ ມາໃຊ້ເງິນຫ້າຫົກ 2-3 ພັນບາດເນາະ. ຕົກຢູ່ລ້ານສອງລ້ານເຮົາແລ້ວເນາະ. ໂດຍ. ໂດຍ. ກໍຄືຄວາມໝາຍແບບວ່ານ້ອງນີ້ກໍບໍ່ໄດ້ແບບວ່າທີ່ຈະຫວັງສູງແບບຫຼາຍໆຄົນ ບາງຄົນກໍວ່າຢາກໄດ້ເດືອນລະໝື່ນ ເດືອນລະໝື່ນສອງໝື່ນ ບາງຄົນເນາະ ມີຫັ້ນນະ. ແຕ່ຄືນ້ອງແລ້ວແຕ່ເພິ່ນຈະດູແລເນາະ ງ່າຍກັນເນາະ. ແມ່ນ. ເອົາງ່າຍຄືຄິດວ່ານີ້ມັນເປັນເງິນເພິ່ນ ຫຼືວ່າເຮື່ອແຮງເພິ່ນເນາະ ເພິ່ນປັນໃຫ້ເຮົາໃຊ້ນີ້ກໍຖືວ່າດີແລ້ວວ່າເນາະ. ແມ່ນ. ນີ້ມີແຕ່ວ່າມາລຸ້ນແຫຼະວ່າເພິ່ນຊິເຈີຜູ້ບ່າວທາງໃດບັດນີ້. ໂດຍ. ລຸ້ນກ່ອນນີ້ໜຸ່ມລະຍອງບໍ່? ແມ່ນ. ລຸ້ນນີ້ໜຸ່ມທາງໃດເນາະ. ມາລຸ້ນກັນນີ້ທຸກຄົນ ຊິໄດ້ໜຸ່ມລາວ ໜຸ່ມໄທ ຫຼືໜຸ່ມຢູ່ຕ່າງປະເທດເດ້ບັດນີ້ເນາະ. ກໍມີຫຼາຍໆຄົນຢູ່ດອກຢາກໂອ້ລົມກັບນ້ອງ ແຕ່ວ່າໃນຊ່ວງນັ້ນນ້ອງກໍໄດ້ຄົບຫາກັບໃຜສັກຄົນແລ້ວເນາະ ຕອນນັ້ນເນາະ. ໂດຍ ກໍໂອເຄເນາະ ມື້ນີ້ກໍຖືວ່າມາເປີດໃຈໃຫ້ນ້ອງໃໝ່ເນາະ ເປີດໂອກາດໃຫ້ຕົວເອງອີກເທື່ອໜຶ່ງເນາະນ້ອງຫຼ້າ. ໂດຍ. ເພື່ອມາໂອ້ມາລົມກັນ ມາທຳຄວາມຮູ້ຈັກກັນເນາະ. ໂດຍ. ຈັ່ງໃດກໍໃຫ້ສົມຮັກສົມຫວັງ ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດເນາະ. ທາງທີມງານເອື້ອຍກໍຊິບໍ່ມີຫຍັງຫຼາຍເນາະ ບ່າວສີລັດ. ໂດຍ. ກໍມີແຕ່ວ່າຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ໂດຍ. ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂອເຄເນາະ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ.